ສະບາຍດີຍາມເຊົ້າເນາະ ມື້ນີ້ເປັນເຊົ້າທີ່ສົດໃສ. ອ້າວ ເຮີ້ຍ ແມ່ນຫຍັງວະ? ເຮີ້ຍ what the hell? ວ່າໄງຄັບພີ່? ອ້າວ ໄປກຸນວະ. ເອົ້າ ເກົານີ້. ສິ້ນສຸດໆເນາະ ເຮົາເກົາໃຫ້ ເກົາ ເກົາ ເກົາ. ຈັກໜ່ອຍມັນກໍນອນເນາະ ເກົາແລ້ວກໍນອນ. ອ້າວ ມຶງບໍ່ນອນຫວາ? ນອນລະແມ່ ເກົາແລ້ວນະ. ນີ້ຄືກິດຈະກຳຍາມເຊົ້າເນາະ ເກົາງົວ. ເອົາລະ ເກົາຫຼາຍ. ມື້ນີ້ກໍເປັນມື້ທີ່ສົດໃສເນາະ ຍາມເຊົ້າ. ດຽວໃຫ້ເບິ່ງບັນຍາກາດ. ບັນຍາກາດອ້ອມຮອບແຖວໆບ້ານສີທາດເນາະ. ມັນກໍຈະສົດຊື່ນແບບນີ້ແຫຼະ ຍາມເຊົ້າ. ມີສຽງໄກ່ຂັນເນາະ ມີສຽງແມງຮ້ອງ ນົກຮ້ອງ. ບາງຄົນກໍຈະວ່າການຕື່ນເຊົ້ານີ້ເປັນເລື່ອງທີ່ໜ້າເບື່ອ, ແຕ່ທີ່ຈິງການຕື່ນເຊົ້າເປັນເລື່ອງທີ່ມັນເທ່ດີເນາະ. ຕື່ນມາເຊົ້າໆແບບນີ້ ສູດອາກາດສົດ. ອາກາດສົດນີ້ມັນດີແບບນີ້ນີ້ເອງ. ມື້ນີ້ເນາະ ບ່າວຫຳກໍຊິພາເລາະຍ່າງຫຼິ້ນ ຍ່າງຫຼິ້ນ. ບັນຍາກາດຍາມເຊົ້ານີ້ມັນເປັນຈັ່ງໃດເນາະ? ເຊີນທຸກຄົນມາເບິ່ງນຳກັນ. ອັນນີ້ກໍຄືປ່າໜໍ່ໄມ້ເນາະ ຊຸມໜໍ່ໄມ້ ຊຸມບົງ ຊຸມໄມ້ບົງເນາະ. ມັນຈະມີໜໍ່ ຊ່ວງນີ້ກໍຈະມີໜໍ່ຫຼາຍ ຫຼາຍຢ່າງຢູ່ເນາະ ເພາະວ່າມັນເປັນຊ່ວງຝົນຕົກ. ເວລາເຂົ້າໄປຫາໜໍ່ກໍຄືຕ້ອງກຽມເຄື່ອງຍາວເນາະ, ຄັນບໍ່ມີເຄື່ອງຍາວກໍຍຸງຈະກິນໝົດ, ຍຸງຈະກິນເລືອດ. ເພາະວ່າບ່າວຫຳກໍເປັນຄົນຈ່ອຍແດ່ເນາະ, ຄົນຈ່ອຍ ເລືອດລ້ຽງຕົວເອງຍັງບໍ່ພໍເນາະ, ຈະໄປໃຫ້ຍຸງກິນອີກ. ແລ້ວກໍຈະມີນົກຍາງເນາະ, ນົກຍາງນີ້ງາມຫຼາຍ. ນົກຍາງຈະບິນອອກໄປເລີຍເນາະ, ມັນເຫັນຄົນຍ່າງແລ້ວກໍມັນກໍບິນ, ມັນຢ້ານຄົນເນາະ ນົກຍາງ. ບິນໄປໝົດແລ້ວເນາະ, ມັນຢ້ານ. ມັນເຫັນບ່າວຫຳຍ່າງມາແລ້ວມັນຢ້ານ. ບ່າວຫຳເນາະ ຫຼືວ່າອີກຊື່ໜຶ່ງກໍຄືບຸນຫຼາຍເນາະ, ຊື່ບຸນຫຼາຍເດີ, ເອີ້ນບຸນຫຼາຍເດີ. ຜູ້ໃດບໍ່ຢາກເອີ້ນຫຳ ຫຼືວ່າຜູ້ໃດບໍ່ຢາກເອີ້ນບຸນຫຼາຍ ກໍເອີ້ນຊື່ international ໜ້ອຍໜຶ່ງ Stephen. Stephen ຄືຊື່ເຮົາເນາະ. ອີກສອງສາມມື້ ບໍ່ແມ່ນອີກສອງສາມມື້ ອີກຈັກໜ່ອຍກໍຈະມີຄລິບປ່ອຍອອກມາໃໝ່ເນາະ, ຄລິບກິນຊອຍຈຸ. ເພາະວ່ານັ້ນກໍຄືໄຮໄລຂອງການຊື້ກ້ອງໃນຄັ້ງນີ້. ມ່ນຫຍັງ. ນີ້ກໍຄືບັນຍາກາດທາງຫຼັງນີ້ເນາະ ຈະເປັນບັນຍາກາດປ່າ ຕໍ່ໄປກໍຈະເປັນເສັ້ນທາງໄປ ແຕ່ມັນເປື້ອນເນາະ ເຮົາຈະລ້ຽວກັບ. ແລ້ວກໍຄືນີ້ກໍຄືກາງນາທີ່ແສນຈະຊຸ່ມຊື່ນ ແລ້ວກໍສະຫງົບສຸກ ແລ້ວກໍສົດຊື່ນ. ຢູ່ໃນທຳມະຊາດມັນກໍດີແບບນີ້ເນາະ ກໍຄືບໍ່ຕ້ອງຄິດຫຍັງຫຼາຍ ບໍ່ຕ້ອງວຸ່ນວາຍສະໝອງ ສະໝອງເຮົາຈະປອດໂປ່ງ ສູດອາກາດສົດໄດ້ຕາມສະບາຍເນາະ. ແລ້ວມື້ນີ້ເຮົາກໍຈະມັດເບັດເພີ່ມ ຫຼັງຈາກນັ້ນແລງມາເຮົາກໍຈະໄປໃສ່ເບັດເດີ. ປະເດີມຄລິບຊ່ອງບ້ານນາອິນເຕີດ້ວຍຄລິບໄປໃສ່ເບັດເນາະ ໃສ່ເບັດວ່າ ເຮົາມາລຸ້ນນຳກັນວ່າຊິໄດ້ບໍ່ ຫຼືບໍ່ໄດ້ ແຕ່ວ່າບ່າວຫຳວ່າມັນໜ້າຈະໄດ້ເນາະ ໄດ້ແນ່ນອນ. ໄດ້ຫຍັງ? ໄດ້ກູ້ເບັດກັບເຮືອນຫັ້ນແຫຼະ. ນີ້ກໍຄືເຂົ້າກ້າເນາະ ເຂົ້າກ້າຂອງຊາວບ້ານທີ່ມາລົງກ້າໄວ້ ສວຍງາມ. ເມື່ອມັນໃຫຍ່ໄດ້ທີ່ແລ້ວ ເຮົາຈະມາປູກໃສ່ນານີ້. ແຕ່ເຂົ້າກ້າຢູ່ບໍ່ແກ້ວນີ້ຕ່າງຈາກຢູ່ນ້ຳທາເນາະ ຕາມທີ່ປະສົບການທີ່ເຮົາເຄີຍເຫັນມາ ເພາະວ່າເຂົ້າກ້າຢູ່ບໍ່ແກ້ວນີ້ ເຂົາກ້າໃສ່ບ່ອນໃດກໍໄດ້ ໃສ່ພູໃສ່ຜາ ໃສ່ເທິງໜ້າດິນເນາະ. ແຕ່ຢູ່ຫຼວງນ້ຳທາເຂົາກ້າ ເທົ່າທີ່ເຄີຍເຫັນມາ ເຂົາຈະກ້າໃສ່ນາເທົ່ານັ້ນ ເຂົາຈະເຮັດເປັນໜານກ້າເນາະ ແລ້ວກໍເອົາເຂົ້າຫວ່ານໃສ່. ແຕ່ຢູ່ບໍ່ແກ້ວນີ້ ໂອ້ ຫາກໍເຄີຍເຫັນ ເຂົາມາກ້າໃສ່ພື້ນດິນ ແລ້ວມັນກໍໄດ້ຜົນເນາະ. ນີ້ແຫຼະ ແຕ່ລະພື້ນທີ່ມັນຈະແຕກຕ່າງກັນເນາະ ແຕ່ລະພື້ນທີ່ນີ້ມັນຈະແຕກຕ່າງກັນທັງວັດທະນະທຳ ຄວາມເຊື່ອ. ໂອ້ ຫຼາຍກໍເມື່ອຍ ທັງຄວາມເຊື່ອ ວັດທະນະທຳ ອາຫານການກິນ ສູດອາຫານເນາະ ແລ້ວກໍວິທີການດຳລົງຊີວິດ ແຕກຕ່າງກັນແນ່ນອນ. ຢາກບອກວ່າຕອນນີ້ບັນຍາກາດກໍຄືສົດຊື່ນຫຼາຍເນາະ ສົດຊື່ນທີ່ສຸດເລີຍ. ເປັນບັນຍາກາດຍາມເຊົ້າທີ່ມີສັດຕ່າງໆນານາ ນ້ອຍໃຫຍ່ ຮ້ອງປະປົນກັນໄປ ເປັນສຽງບັນເລງທີ່ມ່ວນສະອອນ. ເວລາຍາມເຊົ້າເນາະ ຕື່ນມາ ກິດຈະກຳຍາມເຊົ້າກໍບໍ່ມີຫຍັງຫຼາຍເນາະ ມີແຕ່ສ່ຳນີ້. ມີແຕ່ສ່ຳນີ້ ແລ້ວເຮົາກໍຈະໄດ້ລາທ່ານຜູ້ຊົມໄປ ລາພີ່ນ້ອງໝົດທຸກໆຄົນ. ພົບກັນໃໝ່ຄລິບໜ້າ ຄລິບນີ້ໄປກ່ອນ ສະບາຍດີ.